ບົດທີ 31. ມີແຕ່ຜູ້ດຽວເທົ່ານັ້ນທີ່ກັບມາສັນລະເສີນພະເຈົ້າ. ມີບ່ອນໜຶ່ງ ມີຄົນເປັນພະຍາດຂີ້ທູດ 10 ຄົນ. ພວກເຂົາມີຄວາມໂສກເສົ້າຫຼາຍ ເພາະພວກເຂົາປ່ວຍ ແລະ ບໍ່ສາມາດໄປຢູ່ກັບຄອບຄົວ ແລະ ໝູ່ເພື່ອນຂອງພວກເຂົາໄດ້. ມື້ໜຶ່ງ ທັງ 10 ຄົນນັ້ນໄດ້ຮູ້ວ່າພະເຢຊູກຳລັງຈະຜ່ານມາທາງນີ້. ເຂົາຈຶ່ງຟ້າວໄປລໍຖ້າພະອົງ, ແລ້ວເຂົາກໍຍ່າງໄປຫາພະອົງ ແລະ ເອີ້ນໃສ່ພະອົງວ່າ, ພະເຢຊູ, ພະເຢຊູ, ຂໍພະອົງຊົງຊ່ອຍແດ່ທ້ອນ. ພະອົງຊົງບອກກັບເຂົາວ່າ, ຈົ່ງກັບໄປຫາປະໂລຫິດເພື່ອກວດເບິ່ງພະຍາດ. ພວກເຂົາກໍເຮັດຕາມພະອົງ. ແລະ ໃນຂະນະທີ່ເຂົາກຳລັງຍ່າງໄປນັ້ນ, ເຂົາຮູ້ສຶກວ່າພະຍາດຂອງເຂົາຫາຍດີ. ເຂົາກໍໄດ້ໄຂຜ້າທີ່ພັນຢູ່ນັ້ນອອກ, ແລ້ວກໍບໍ່ເຫັນບາດທີ່ເປັນຂີ້ທູດນັ້ນເລີຍ. ດັ່ງນັ້ນ ພວກເຂົາກໍຟ້າວໄປຫາປະໂລຫິດ ແລະ ກວດເບິ່ງພະຍາດນັ້ນ ແລະ ເຫັນວ່າພະຍາດນັ້ນດີເປັນປົກກະຕິແລ້ວ. ແລະ ພວກເຂົາກໍສາມາດຢູ່ກັບຄອບຄົວ ແລະ ໝູ່ເພື່ອນຂອງພວກເຂົາໄດ້ເໝືອນເດີມ. ແຕ່ວ່າມີແຕ່ຜູ້ດຽວເທົ່ານັ້ນທີ່ຍັງຈື່ໄດ້ວ່າພະເຢຊູຊົງຊ່ວຍລາວ, ລາວຈຶ່ງກັບມາສັນລະເສີນ ແລະ ຂອບພະຄຸນພະເຈົ້າ.